ຂະໜາດບາດນີ້. ໃນນີ້ເປັນຫ້ອງໂຖງໃຫຍ່ເລີຍພີ່ນ້ອງ. ຂ້າງນີ້ສີ່ປ່ອງເນາະ ໜ້າຕ່າງ. ຫ້ອງໂຖງໃຫຍ່ເບິດເລີຍເນາະ. ນີ້ແມ່ນຫ້ອງນອນພີ່ນ້ອງເອີຍ ສອງຫ້ອງນອນຢູ່ເທິງ. ກາບທັກທາຍສະບາຍດີ ສະບາຍດີສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ສູ່ໝ່ອງສູ່ບ່ອນ. ພົບພໍ້ກັບບ່າວພາມີອີກແລ້ວເດີພີ່ນ້ອງເອີຍເນາະ. ເອົາ ພົບພໍ້ກັນມື້ນີ້ພີ່ນ້ອງເອີຍ ຫຼາຍມື້ແລ້ວເນາະ ບໍ່ໄດ້ຖ່າຍໃຫ້ເບິ່ງເຮືອນຊານຂອງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ເຮືອນແມ່ຮັກ ພໍ່ຮັກບ່າວພາມີຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ ຄາວຽກເຮັດວຽກເຈົ້າຂອງແດ່ພີ່ນ້ອງເອີຍ ສ່ວນດິນຢູ່ ສ່ວນດິນຂ້າງເຮືອນພີ່ນ້ອງເອີຍ ກໍເລີຍວ່າບໍ່ໄດ້ອອກຄລິບໃຫ້ເບິ່ງຫຼາຍມື້ແລ້ວເນາະ. ຊ່ວງນີ້ກໍບຸກວຽກເຈົ້າຂອງ ເພາະວ່າບ່າວພາມີກໍນອນພີ້ປະຈຳພີ່ນ້ອງເອີຍເນາະ. ເອົາ ຖືວ່າມື້ນີ້ເຮົາຊິມາຖ່າຍອັບເດດເຮືອນຊານຂອງແມ່ບິ້ງພໍ່ເພັດໃຫ້ເບິ່ງເດີພີ່ນ້ອງເອີຍເນາະ. ເຮືອນແມ່ຮັກພໍ່ຮັກຢູ່ທາງຕ່າງປະເທດພຸ້ນແຫຼະເນາະ. ມື້ກ່ອນຫັ້ນສັ່ງໄມ້ສັ່ງໄຜ່ມາໃຫ້ພີ່ນ້ອງເອີຍ ມາໃຫ້ທາງຊ່າງເລົາເນາະ ສັ່ງໄມ້ສັ່ງໄຜ່ມາ ເພິ່ນເຮັດຮ້ານ ຫຼືວ່າເຮັດມ້າເພິ່ນເອີ້ນເນາະພີ່ນ້ອງເນາະ ຮ້ານມ້ານີ້ແຫຼະ ເຮັດບ່ອນຂຶ້ນແອ້ມຝາໄມ້ເຊີລ່າພີ່ນ້ອງເອີຍ. ມື້ວານນີ້ກໍສັ່ງປູນ ປູນແດ່ ເຫຼັກແດ່ພີ່ນ້ອງເອີຍ ມາໃຫ້ຊ່າງເພິ່ນ ປູນ 30 ກະສອບ ແລ້ວກໍມີເຫຼັກ 10 ເຫຼັກ 6 ເນາະ 4,150,000 ພີ່ນ້ອງເອີຍ. ໂດຍ ເອົາ ຖືວ່າຕອນນີ້ກໍຖືວ່າເລີ່ມແອ້ມຝາໄມ້ເຊີລ່າແລ້ວພີ່ນ້ອງເອີຍ ຈວດຈາດທັນໃຈຄັກເນາະ ທີມງານຊ່າງເລົາ. ໂທ້ ງາມ ງາມ ງາມຫຼາຍ ເປັນສີໄມ້ເລີຍພີ່ນ້ອງເອີຍ ງາມຂະໜາດບາດນີ້ ສີໄມ້ສັກທອງພີ່ນ້ອງເອີຍ ແອ້ມເປັນຝາໄມ້ເຊີລ່າເນາະພີ່ນ້ອງເນາະ. ງາມ ງາມ ສອງສາມມື້ແລ້ວບໍ່ໄດ້ຖ່າຍໃຫ້ແມ່ເພິ່ນເບິ່ງເນາະ. ເອົາ ຖືວ່າຕອນນີ້ກໍ ໂອ້ ພີ່ນ້ອງເອີຍ ຂ້າງນີ້ຖືວ່າເພິ່ນແອ້ມຝາເຊີລ່າແລ້ວ ແລ້ວເຮືອນໃຫຍ່ນີ້ພີ່ນ້ອງເອີຍ ຍັງແຕ່ຂ້າງນີ້ ຄ້າຍຄືແບບເຮົາແອ້ມແປ້ນສະໄໝແຕ່ກີ້ເນາະພີ່ນ້ອງເນາະ ເພາະວ່າມັນງາມແບບລາຍໄມ້ຫັ້ນນະ ງາມແບບຄ້າຍໆຄືວ່າເຮືອນບ້ານສວນຫັ້ນແຫຼະພີ່ນ້ອງເອີຍ ເປັນບ້ານສວນເນາະ. ຂ້າງນີ້ກໍແລ້ວຮຽບຮ້ອຍແລ້ວເບິ່ງຊົງນີ້ ເພາະວ່າສັ່ງໄມ້ 48 ມາໃຫ້ລາວແດ່ພີ່ນ້ອງເອີຍ ວານນີ້ເນາະ ທັງຊ່າງເລົາເພິ່ນ ບ່າວພາມີຄາວຽກ ກໍເລີຍວ່າຊ່າງເພິ່ນໄປສັ່ງ ແລ້ວກໍເພິ່ນເອົາມາພີ່ນ້ອງເອີຍ. ເພາະວ່າອັນໃດທີ່ວ່າບ່າວພາມີຄາກໍໃຫ້ຊ່າງເພິ່ນໄປສັ່ງມາພີ່ນ້ອງເນາະ ບ່າວພາມີກໍໄປຈ່າຍພີ່ນ້ອງເອີຍ. ໂອ້ໂທ້ ທາງນີ້ເພິ່ນຊິກໍ່ຫ້ອງຄົວ ຄືໄດ້ຍິນວ່າເພິ່ນວ່າຊິເຈາະອອກມານີ້ພີ່ນ້ອງເອີຍ ເຈາະມາໃສ່ປະຕູບໍ ວົງກົບພີ່ນ້ອງເອີຍ. ທາງນີ້ແມ່ນໃສ່ລູກແກ້ວ ບລັອກແກ້ວເບິດເລີຍພີ່ນ້ອງເອີຍ ຂ້າງນີ້ເນາະ ໃຫ້ມັນສະຫວ່າງ ເພາະວ່າເປັນຫ້ອງນ້ຳ. ຍັງຂ້າງຝັ່ງນີ້ເນາະ ຍັງບໍ່ທັນໄດ້ແອ້ມ ມື້ນີ້ກໍຄືຊິລຸຍພີ່ນ້ອງເອີຍ. ບຸກເປັນບຸກແທ້ຊ່າງເລົານີ້ເນາະ. ປາໂທ້ ຄືເຫັນແວບໆວະ. ແມ່ນຢູ່ບໍ່ຊ່າງເລົາ? ໂອ້ ບໍ່ແມ່ນເດ້ເນາະ. ໂອ້ ອັນນີ້ເພິ່ນຕັ້ງວົງກົບແລ້ວພີ່ນ້ອງເອີຍ ວົງກົບປະຕູຫ້ອງນອນ ແລ້ວກໍໜ້າຕ່າງເນາະ. ຊ່າງເລົາຢູ່ໃນເດີ. ສະບາຍດີເດີຊ່າງເລົາເດີ. ສະບາຍດີ. ໂດຍ ໂອ້ ເພິ່ນກໍ່ອັນນະ ຫ້ອງນ້ຳເນາະຊ່າງເນາະ. ກໍຫ້ອງນ້ຳພີ່ນ້ອງເອີຍ. ປະຕູທາງນີ້ສອດໄປຫັ້ນເນາະ. ປະຕູສອງປະຕູເລີຍແມ່ນບໍ່? ສອງປະຕູເລີຍຫ້ອງນ້ຳ. ແຕ່ຕ້ອງລັອກໄວ້ ຄັນຊິເຂົ້າກັນແມ່ນບໍ່? ຕ້ອງລັອກແລ້ວ. ໂອ້ ລັອກບໍ່ໄດ້ແລ້ວ. ຈະເອບໍ່ໄດ້ເນາະຊ່າງ. ໄປເອົາມາຮຽບຮ້ອຍບໍ່ ໄມ້ 48 ຮະ? ແມ່ນ. ບລັອກເດ້ຊະ? ເອີ ເພິ່ນມາສົ່ງໃຫ້ແລ້ວເນາະ. ເພິ່ນມາສົ່ງ. 4,150,000 ເອົາບິນໄວ້ຢູ່ບໍ່? ບລັອກນະບໍ່? ແມ່ນ. ຫາກລາວສົ່ງໃຫ້ເຮົາແລ້ວບິນນະ. ບໍ່ ລາວເອົານີ້ນະ. ມາສົ່ງໄວ້ແລ້ວກໍໄປເນາະ. ລາວມາແລ້ວ ບິນບໍ່? ບິນ. ບໍ່ເປັນຫຍັງ ເຮົາສົ່ງໃຫ້ແມ່ເພິ່ນແດ່ແລ້ວມື້ຄືນ. ບິນແນວນັ້ນນີ້ ໄມ້ 48 ເດ້. ໄມ້ 48 ເນາະ. ແມ່ນບໍ່? ໃຊ່. ບໍ່ ບິນ 48 ເດ້ຊະ. ອັນນີ້ບິນປູນຫວັນ. ບິນປູນ. ຫົກ. 4,150,000. ບິນໄມ້ 48 ລາວສົ່ງໃຫ້ເຮົາຢູ່ ແບບລາວຂຽນເປັນຕົວໜັງສືໄປ. ບໍ່. ບາງເທື່ອຫັ້ນເພິ່ນກໍບໍ່ໄດ້ເຮັດບິນເດີພີ່ນ້ອງເດີເນາະ ແບບ ແຕ່ວ່າເຮົາກໍບອກແມ່ເພິ່ນວ່າເຮົາຊື້ຫຍັງຫັ້ນນະ. ອໍ ໄມ້ 48 ສີ່ໂຕເລີຍຫວາ? ໂດຍ. ເພາະວ່າມັນໜ້ອຍແລ້ວເພິ່ນກໍບໍ່ໄດ້ເຮັດບາງເທື່ອຫັ້ນນະ. ມື້ນີ້ເຮົາບໍ່ໄດ້ສັ່ງຫຍັງເພີ່ມບໍ່ອ້າຍ? ວ່າຢາກ ເຮົາກໍລືມສັ່ງມາວານນີ້ເນາະ. ສັ່ງຫຍັງ? ທີ່ວ່າສະບຸນຈະເຂົ້າມາຫັ້ນນະ. ໂອ້ ຢ້ານວ່າເພິ່ນເຂົ້າມານຳຫຼັງກໍມີ. ອາດຈະມື້ອື່ນ ວ່າຢາກໄດ້ລູກແກ້ວນະ. ລູກແກ້ວໃສ່ຢູ່ທາງໃດຫະອ້າຍ? ໃສ່ແຖວນີ້ແຫຼະ. ເພາະວ່າຕິດແກັດນະເບິດເລີຍ. ຕິດແກັດເບິດແລ້ວ. ແລ້ວຊິຖາມເພິ່ນກ່ອນຫັ້ນນະ. ເຈົ້າພ້າວຢາກໃສ່ຢູ່ບໍ່? ເອີ ກໍຄັນອັນນັ້ນ ແຕ່ວ່າຄັນມັນໜ້ອຍກໍຢ້ານເຂົາບໍ່ມາສົ່ງຫັ້ນນະ ຊາອື່ນກໍໄດ້. ເພາະວ່າເຮົາສັ່ງເຄື່ອງຢູ່ຂອງເຮົາມື້ນີ້ຫະ. ຮະ? ເຮົາສັ່ງປູນໃຫ້ຊ່າງເຮົາມື້ນີ້ຫະ. ໂອ້ ຊ່າງກໍບໍ່ໄດ້ ມີແຕ່ບອກສະບຸນຫັ້ນນະ ແຕ່ວ່າມາ ຢ້ານມັນຕຳກັນໄດ້ຈັ່ງນັ້ນ ລາວກໍຫາກລາວວ່າຄ້າມື້ນີ້ນະ. ລາວເວົ້າແຫຼະ. ລາວເວົ້າວ່າຄ່າບຸນ. ໂອ້ ບຸນເຮືອນບໍ່ ອີຫຍັງແຫຼະ ໃນບ້ານນະ. ດຽວເຮົາຊິຖາມເພິ່ນດອກຈັກໜ່ອຍ. ວ່າເຮົາຢາກໄດ້ 10 ແກັດ. 10 ແກັດເນາະ ເອົາລາຍເກົ່ານີ້ບໍ່? ແມ່ນ ເພາະວ່າເອົາມາ 10 ແກັດ ແລ້ວເຮົາຊິໃສ່ຫ້ອງນ້ຳເທິງເລີຍເດ້. ໂດຍ ໂດຍ. ນີ້ຮະ ເພິ່ນກໍເຮັດລາຍນັ້ນພີ່ນ້ອງເອີຍເນາະ ແມ່ເພິ່ນວ່າໃຫ້ລາຍນອນບໍ່ ເຂົາເອີ້ນນະ ງ່ຽງເນາະ. ລາຍສະແຄງ ສະແຄງ. ເອີ ໃສ່ອັນບລັອກແກ້ວໜ້າຕ່າງ ອັນນີ້ພີ່ນ້ອງເອີຍ ຊ່ອງລະບາຍອັນຫ້ອງນ້ຳນີ້ເນາະ ເພາະວ່າໃສ່ມັນຈັ່ງສະຫວ່າງ ແມ່ເພິ່ນວ່າ. ມານີ້ ເປີດມານີ້ພໍ້ກັນແລ້ວແຫຼະນີ້ ຄັນບໍ່ລັອກນີ້ເນາະ ຊ່າງເລົາ. ແມ່ນ. ເພາະວ່າອັນນີ້ຫັ້ນໄປຫ້ອງນອນເນາະ ໄປຫ້ອງນອນ ອອກຈາກຫ້ອງນອນໄປເຮືອນຄົວ. ກໍລັອກໄວ້ພີ່ນ້ອງເອີຍ. ສອງຈັງຫວະ. ແມ່ນ ສອງຈັງຫວະ. ຕົວນີ້ທຳອິດວ່າຊິໄຂໄປຫ້ອງນ້ຳ ແບບໄຂເຂົ້າໃນຫ້ອງນ້ຳ ແຕ່ວ່າມັນຊົນກັນກັບຕົວນັ້ນ. ໂດຍ. ເວລາສົມມຸດຕົວນັ້ນເຮົາກໍໄຂໄປພຸ້ນ. ໂດຍ. ຕົວນີ້ບັດໄຂມານີ້ມັນຊິຕຳກັນຫັ້ນນະ. ບັດນີ້ເອົາອອກທາງໃດບັດນີ້? ຕົວນີ້ນະ ມາຫ້ອງໄປແລ້ວຕົວນີ້. ໂດຍ. ໄປເຂົ້າໃນຫ້ອງ. ກວ້າງເນາະ ຫ້ອງນີ້ເນາະ. ຫ້ອງ 4 ແມັດເດ້. 4 ແມັດພຸ້ນ. ແບ່ງວຽກການສ້າງກັນພີ່ນ້ອງເອີຍ. ຄືໄດ້ຍິນວ່າຊິເບີກເງິນບໍ່ຊ່າງ? ແມ່ນ. ມື້ໃດຫະ? ຍັງວ່າບໍ່ໄດ້ອີກຢູ່ ຫຼືວ່າມື້ໃດກໍໄດ້ບໍ່? ມື້ໃດກໍໄດ້. ອໍ ໄດ້ ໄດ້ ໄອ້ນ້ອງເຂົາ ບອກແມ່ເພິ່ນແລ້ວແມ່ນບໍ່? ບອກແລ້ວ. ໂອ້ ວັນອາທິດນີ້ແຫຼະ. ໂດຍ. ວ່າບໍ່ມີເງິນໃຊ້ນ້ຳມັນແລ້ວ. ໂອ້ ຊຸເຈົ້າກະວ່າຊຸເຈົ້າແຫຼະຊ່າງເອີຍ ເຮັດແຕ່ເຫິງເຕີບແລ້ວເນາະ. ມາແລ້ວແມ່ບິງຊູນີ້. ແມ່ຊ່າງຊິເບີກເງິນພີ່ນ້ອງເອີຍ. ວັນທອງກະມານແລ້ວ ນ້ອງພູວົງນີ້ເນາະ. ຍິ້ມເປັນແປ້ນແລ້ວນ້ອງສາວ. ອັນນີ້ຫັ້ນຄືໄດ້ຍິນວ່າຊິເຈາະອອກບໍ່ ອ້າຍລາວ ຂ້າງນັ້ນນະ? ຕົວໃດ? ອັນຂ້າງນີ້ຍັງຊິເຈາະຄືເກົ່າຢູ່ບໍ່ ຂ້າງນັ້ນ? ເຈາະ ເຈາະ. ໂອ້ ແຕ່ວ່າ ພໍໄດ້ປັດກວາດອອກແມ່ນບໍ່? ແມ່ນ ບັດເຮົາອອກໄປຫຼັງບ້ານມັນກໍຢາກດັງຕື່ນໆນະ. ເອີ ແມ່ນແຫຼະ ໄປດັງຢູ່ທາງນັ້ນ ອອກທາງນັ້ນເລີຍລາວ. ຄົວໄທ ຄົວແບບບ້ານໆເຮົາເນາະ. ແມ່ນ. ຄັນວ່າເຮັດກິນຢູ່ໃນກໍໃຊ້ອັນນັ້ນ ແກັສ ພີ່ນ້ອງເອີຍ. ກໍໄດ້ອອກຂ້າງໜຶ່ງໜ້ອຍດຽວໜຶ່ງດອກເນາະ ພໍໄດ້ຕັ້ງວົງກົບແມ່ນບໍ່? ແມ່ນ ປາດເອົາ. ໂດຍ ເອົາ ພີ່ນ້ອງເອີຍ ເຮືອນແມ່ເພິ່ນງາມໄດ໋ພີ່ນ້ອງ. ໂອ້ ຄັກໆ ດຽວເລາະເບິ່ງກັນດ້ວຍລາວເດີ. ໂດຍ ເອົາ ພີ່ນ້ອງເອີຍ ນີ້ເພິ່ນມານ້ຳນີ້ ໄດ້ແລ້ວພີ່ນ້ອງເອີຍ ມາຕື່ມອີກສັກເລັກສັກໜ້ອຍເນາະ ເພາະວ່າດິນນີ້ມັນແຈບງ່າຍຢູ່ດອກ. ອັນນີ້ຫັ້ນແມ່ນທາງເຂົ້າຫ້ອງຄົວພີ່ນ້ອງເອີຍ ແມ່ເພິ່ນຊິໃສ່ເປັນເຫຼັກເບິດເລີຍເນາະ ເປັນຫ້ອງຄົວໂລ່ງໆ ພີ່ນ້ອງເອີຍ ແລ້ວກໍຫ້ອງນອນ. ໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ ໜຶ່ງຫ້ອງຄົວເນາະ ຢູ່ໃຕ້ທຸນບ້ານນີ້ພີ່ນ້ອງ. ອັນນີ້ຊ່າງເພິ່ນປົກປູນໄວ້ເນາະ. ສັ່ງດິນບລັອກມາມື້ວານນີ້ໃຫ້ທາງຊ່າງພີ່ນ້ອງເອີຍ. ມື້ນີ້ຫັ້ນຊິອອກຈາກນີ້ແລ້ວຊິໄປຈ່າຍຄ່າເຄື່ອງພີ່ນ້ອງເນາະ ເພາະວ່າຊິຖາມສາວບຸນບ້ານນາວ່າເພິ່ນມາບໍ່ມື້ນີ້ເນາະ ຄັນວ່າເອື້ອຍເພິ່ນວ່າບໍ່ມາແຫຼະ ຊິສັ່ງເຄື່ອງໃຫ້ຊ່າງພີ່ນ້ອງເອີຍ ເພາະວ່າບລັອກແກ້ວເນາະ ເພິ່ນຊິໃສ່ບລັອກແກ້ວ ເພາະວ່າເຮົາຢູ່ໃກ້ແດ່ພີ່ນ້ອງເອີຍ. ນີ້ແມ່ນທາງຂຶ້ນບັນໄດເນາະພີ່ນ້ອງ ຄັນວ່າເພິ່ນເຮັດບັນໄດແທ້ກໍຈະຂຶ້ນລົງທາງນີ້ແຫຼະເນາະ ແຕ່ວ່າເປັນເຫຼັກພີ່ນ້ອງເອີຍ. ຂຶ້ນເບິ່ງຢູ່ເທິງກ່ອນ. ບັນໄດຊ່າງນີ້ເນາະ. ອຶບ ປາໂທ້ ປາໂທ້ ງາມແລ້ວພີ່ນ້ອງເອີຍ ບາດນີ້ ລຽບຮ້ອຍເນາະ ຂ້າງເບື້ອງນີ້ຍັງແຕ່ໃສ່ບານພີ່ນ້ອງເອີຍ ແອ້ມຝາໄມ້ເຊື້ອລາລຽບຮ້ອຍແລ້ວ ທາງດ້ານໜ້າ ດ້ານຂ້າງກໍລຽບຮ້ອຍ ຂ້າງນີ້ເນາະ ຍັງແຕ່ໃສ່ບານ. ໃນນີ້ເປັນຫ້ອງໂຖງໃຫຍ່ເລີຍພີ່ນ້ອງ ຂ້າງນີ້ສີ່ປ່ອງເນາະ ໜ້າຕ່າງ. ຫ້ອງໂຖງໃຫຍ່ເບິດເລີຍເນາະ. ນີ້ແມ່ນຫ້ອງນອນພີ່ນ້ອງເອີຍ ສອງຫ້ອງນອນຢູ່ເທິງ. ໂດຍ ສະບາຍດີ. ຂຶ້ນມາຮອດຍັງໄງ ໃສ່ຊ່ອງລົມບໍ່ຊ່າງ? ໂດຍ ຊ່ອງລະບາຍອາກາດຕິ. ສວຍງາມຕາມທ້ອງເລື່ອງ ສວຍງາມຕາມທ້ອງເລື່ອງວ່າຊ່າງວ່າ. ຕອນນີ້ເພິ່ນກຳລັງໃສ່ຊ່ອງລະບາຍອາກາດນະພີ່ນ້ອງ. ວັນທອງ ໂດຍ ຄືໄດ້ຍິນວ່າຊິເບີກເງິນບໍ່? ໂດຍ ໂອ້ ແມ່ເຮຊີນີ້ຄືຊິຍິ້ມແປ້ນໆເນາະ. ໂອ້ ພີ່ນ້ອງເອີຍ ນີ້ສອງຫ້ອງນອນທາງເທິງ ຫ້ອງໜຶ່ງກໍບັກກວ້າງໆເນາະ ວັນທອງ. ກວ້າງແຮງພີ່ນ້ອງເອີຍ. ໃສ່ຂອງຜູ້ບ່າວ ຍັງຕົວສ່ວນນີ້ເດ້ຜູ້ບ່າວ ແຜ່ນຕົວນີ້ນະ ມັນແບບທີ່ເດັກກວ່າໝູ່ບໍ່? ເອີ ນັ້ນລະ. ແລ້ວກໍແຜ່ນໂຕໜ້າຈະນຳຂຶ້ນໄປອີກອັນໜຶ່ງ. ຍັງຢູ່ເດ້ຜູ້ບ່າວ ຍັງຂ້າງນີ້ເນາະ ຊ່າງລອຍ ຍັງຂ້າງນີ້ພີ່ນ້ອງເອີຍ. ໂອ້ ຍັງແຍກທາງ ທາງເທິງນີ້ ອັນຄວາມສູງນະ ແມັດ 50 ບໍ່ ໜ້າຕ່າງ. ຜູ້ຈອດກໍຈອດພີ່ນ້ອງເອີຍເນາະ ຜູ້ເພິ່ນຕັດເຫຼັກກໍຕັດເນາະ ເພາະວ່າຊ່າງສາມສີ່ຄົນ ແລ້ວກໍແບ່ງໜ້າທີ່ກັນ. ນີ້ຫາຫ້ອງນອນໃກ້ກັນເລີຍພີ່ນ້ອງເອີຍ ແຕ່ວ່າຂັ້ນກາງເນາະ. ອອກມາພີ້ກະລະບຽງພີ່ນ້ອງ ລະບຽງ ໜ້າຕ່າງ. ນີ້ເນາະ ເປັນລະບຽງ ຮັບບັນຍາກາດຊ່ວງເຊົ້າໆ ພີ່ນ້ອງເອີຍ. ຂຶ້ນມານີ້ຊ່າງເພິ່ນກໍຊິກໍ່ພີ່ນ້ອງເອີຍ ກໍ່ ເພາະວ່າຢ້ານນ້ຳກະເດັນໃສ່ໄມ້ເນາະ ຊິກໍ່ ເພິ່ນຊິກໍ່. ນີ້ກໍກໍ່ຂຶ້ນ. ຖ່ານທີ່ບ່າວພາມີຊື້ມາມື້ນັ້ນກໍແມ່ນເອົາລົງຂຸມຮຽບຮ້ອຍແລ້ວເນາະ ຫົກສອບ. ໃສ່ໄມ້ອັນນີ້ຄັກແນ່ເດ້ພີ່ນ້ອງ ເພາະວ່າເພື່ອມີຄວາມແໜ້ນໜາເນາະ. ງາມໆ ແໜ້ນໜາຄັກຢູ່. ມື້ນີ້ຂ້າງນີ້ບໍ່ ວັນທອງ? ເຮັດຂ້າງນີ້ບໍ່ມື້ນີ້ຮະ? ໂດຍ. ໂອ້ ແລ້ວແລ້ວມື້ນີ້ເນາະ ຂ້າງນີ້ກະຫຼາຍຄົນພີ່ນ້ອງເອີຍ. ນີ້ແມ່ນວິວບັນຍາກາດເນາະພີ່ນ້ອງ. ງາມ. ນີ້ເພິ່ນກໍຍ້ອມສີເດີພີ່ນ້ອງເອີຍເນາະ ບັດແລເນາະ ຊິຍ້ອມສີ ແປ້ນນີ້ກໍຊິຍ້ອມ ເພາະວ່າຊິທາສີ ເປັນສີໄມ້ເນາະພີ່ນ້ອງເນາະ. ຊ່ວງນີ້ກໍຍັງຢາກຄົກໆແດ່ ເພາະວ່າອຸຊ່າງເພິ່ນກໍເຮັດວຽກພີ່ນ້ອງເອີຍ. ມັນຊິມີເສດໄມ້ເສດຫຍັງແດ່ເນາະ. ປິດແປ້ນໃສ່. ໂອ້ ນີ້ບໍ່? ເອົາໄດ້ບໍ່? ເຂົາເອີ້ນວ່າໄມ້ມອບບໍ່ ວັນທອງ? ບົວ ໄມ້ບົວເນາະ. ນີ້ບໍ່ທີ່ສັ່ງມາວານນີ້ຮະ? ແມ່ນ. ສັ່ງມາແລ້ວກໍເຮັດເອົາ. ໂອ້ ໝຸນເລີຍ. ບໍ່ໄດ້ເດ້ຜູ້ບ່າວ. ຫຍັບຂຶ້ນໜ້ອຍໜຶ່ງ. ໂອເຄ. ນີ້ມັນໃສ່ບົວພີ່ນ້ອງ ບໍ່ໃຫ້ເຫັນຮອຍຝາເຊື້ອລາຕໍ່ເນາະ. ເອົາຫຼອກຕົວນີ້ໃຫຍ່ຂຶ້ນ ໃຫຍ່ຂຶ້ນເດ້ເນາະ. ບໍ່ 16 ໃສ່ 16 ໃສ່ 20. ເອົ້າ ມັນ ແໜ້ນຄັກເນາະ ວັນທອງ. ຮະ? ເອົາ ພີ່ນ້ອງເອີຍເນາະ ດຽວເຮົາຊິລົງຂ້າງລ່າງກ່ອນເນາະ ເພາະວ່າຊ່າງເພິ່ນເຮັດວຽກ ແລ້ວຊິມີສຽງລົບກວນເດີພີ່ນ້ອງເອີຍເນາະ. ດຽວຊິລົງໄປເບິ່ງຂ້າງລ່າງກ່ອນສັກເລັກສັກນ້ອຍເນາະ. ເອົາ ພີ່ນ້ອງເອີຍເນາະ ມາໄດ້ຕາລາງແລ້ວບາດນີ້. ໂອ້ ຊິໃສ່ຫ້ອງນອນນີ້ບໍ່ ບໍ່ແກ້ວໃຫ້ຊ່າງເລົ່າ? ແມ່ນ. ສັ່ງມາອີກ 10 ແກັດແມ່ນບໍ່? ແມ່ນ. ໃຫ້ບໍ່ແກ້ວທາງໜ້າຂ້າງນີ້ກັບຂ້າງນັ້ນເນາະ ເພາະວ່າຂ້າງ ນີ້ນະ ວ່າຢາກຖາມເພິ່ນຢູ່ນີ້ ລູກແກ້ວນີ້ລຽນຕິດກັນເລີຍບໍ່ ຫຼືວ່າໃສ່ຕາມຊ່ອງ? ໂຕນັ້ນນະ ຂ້ອຍໃສ່ຕາມຊ່ອງໂປ່ງຢ້ຽມ. ໄປເບິ່ງ ພາເຮົາໄປເບິ່ງແດ່ປະ. ເພາະວ່າຄັນໃສ່ຕິດເລີຍກໍງາມຢູ່. ແບບຊີ້ກໍງາມເດ້ ມີສະໄຕເນາະ. ເພາະວ່າຊ່ອງໃຜຊ່ອງມັນນະນະ. ໂດຍ. ບ້ານທຳໂບ ມັນເປັນອັນນີ້ກັບລອກນີ້. ແຕ່ວ່າຄັນເອົາເຂົ້າໃສ່ກັນນະ ສົ້ນຕົວນີ້ຈະພຽງວົງກົມເລີຍ. ໂອ້ ໃນຕົງກາງຕິດກັນເລີຍ. ໂດຍ ໂດຍ. ເອົາ ຖ້າຖາມແມ່ເພິ່ນກ່ອນຊະເນາະ. ດຽວຊິຖາມສາວບຸນ ຄັນວ່າເພິ່ນວ່າ ຫາກມື້ນີ້ຫາເພິ່ນບໍ່ໄດ້ມາບໍ່ ມື້ນີ້ຫາ? ຂ້າວ່າມີບຸນ. ໂດຍ. ແຕ່ວ່າຄັນມາກໍຊິໂທມາອີກວ່າ. ໂດຍ ໂດຍ. ເອົາ ດຽວຊິຖາມເພິ່ນໃໝ່ ຫາກ 10 ແກັດເນາະຊ່າງເນາະ. ໂດຍ. ຖ້າແຕ່ລູກແກ້ວບໍ່? ເອົາ ພີ່ນ້ອງເອີຍເນາະ ກະຊິປະມານນີ້ເດີ ປ້າລຸງເອີຍເນາະ. ຄລິບນີ້ກະໄດ້ຖ່າຍໃຫ້ປ້າລຸງ FC ໄດ້ເບິ່ງ ພີ່ນ້ອງເອີຍ. ເຮືອນຊານຂອງແມ່ບິ້ງກັບພໍ່ເພັດເນາະ ຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ. ໂດຍ ເພິ່ນກະໃຫ້ເບິ່ງວຽກເບິ່ງງານໃຫ້ ພີ່ນ້ອງເອີຍ. ອຸປະກອນເຄື່ອງຂອງອີ່ຫຍັງກະເພິ່ນໃຫ້ຊື້ມາ ພີ່ນ້ອງເອີຍ. ຄັນຊ່າງເພິ່ນຂາດເຫຼືອເນາະ ຈັ່ງໃດກໍຂອບບຸນຂອບຄຸນແມ່ຫຼາຍໆເດີແມ່ເອີຍ. ພ້ອມດ້ວຍພໍ່ເນາະ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເນາະ ອາຍຸໝັ້ນຂວັນຍືນເດີ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປ. ໄດ້ເຮືອນງາມແລ້ວບາດນີ້ເນາະ ແໜ້ນໜາຄັກບາດນີ້ ເປັນສະໄຕຂອງບ້ານສວນ ພີ່ນ້ອງເອີຍເນາະ. ໂດຍ ໄປຊະ ສຳລັບຄລິບນີ້ ພີ່ນ້ອງເອີຍ ຊິໄດ້ຂໍຈົບຄລິບເດີເນາະ. ພົບພໍ້ກັນຄລິບໜ້າ ພີ່ນ້ອງ ສະບາຍດີ.